ຂ້າງນີ້ແຮງແໜ້ນຄັກ. ພີ່ນ້ອງເອີຍເນາະ ຕອນນີ້ກະທາງຊ່າງເພິ່ນມາແລ້ວເນາະ ມາດຳເນີນຕໍ່ພີ່ນ້ອງເອີຍ. ເມື່ອກີ້ນີ້ເພິ່ນພັກທ່ຽງ ກິນເຂົ້າທ່ຽງເນາະ ກຳລັງເອົາເສົາດັ້ງຂຶ້ນພີ່ນ້ອງເອີຍ ຕອກເສົາດັ້ງເນາະ. ເອົາຍົກມື້ນີ້ ປະກອບມື້ນີ້ພີ່ນ້ອງເອີຍ. ໂອ້ ແໜ້ນຕຶງໆ ຍົກເສົາດັ້ງຂຶ້ນ ຣີສອດໄດ້ຕະປູກັນເນາະ. ຕົວນັ້ນນ້ອງໄມ້ເອົາໄກ່ ຖ້າວ່າເຄື່ອງຄົບກໍຄືຊິໄວພີ່ນ້ອງເອີຍ. ຈັບປະກອບໃສ່ປຸບປັບປຸບປັບ ແລ້ວກໍແລ້ວເນາະ. ໂອ້ ເສົາເພິ່ນນະເນາະ ສະອອນເສົາຕໍ່ດີເດ້ຂ້ອຍພວກນີ້ ແກ່ນລ້ວນໆເນາະ ແກ່ນຄັກອີ່ຫຼີ. ໂອ້ ບໍ່ພາໄປ ມີຜູ້ຊ່ອຍມາຍົກໄມ້ໃສ່ອີກໄດ໋ນີ້ເນາະ. ຂຶ້ນເທິງສອງ ຢູ່ລຸ່ມໜຶ່ງເນາະ. ແລະຂຶ້ນແມ່ ລະວັງເດີ ຈັບໝັ້ນໆເດີ. ພີ່ນ້ອງເອີຍ ມັນຄືບໍ່ເທິງເດ້. ສະຫຼຸບແລ້ວ 4 ຄູນ 4 ພີ່ນ້ອງເອີຍເນາະ 4 ຄູນ 4 ບໍ່ແມ່ນ 4 ຄູນ 5 ໄດ້ບໍ່ແມ່ນ 4 ຄູນ 5 4 ຄູນ 4. ໃຈເທິງແຮງຊິບໍ່ພໍ 10 ເຈົ້າໄດ້ແລ້ວ ໄດ້ບໍ່? ຕິດຕາມເບິ່ງ ທາງຊ່າງເພິ່ນກຳລັງປະກອບ ພີ່ນ້ອງເອີຍເນາະ. ໄດ້ ເຈົ້າແນ່ໄດ້ ໂອເຄ ຕາຍບໍ່ໄຄໄດ້ເຮີ້ຍ. ໂອ້ ປັ້ນຕີລາວມີສອງແບບບໍ່ນະ? ມີສອງລະບົບບໍ່? ຄວນກັບຄົນຕີບໍ່? ເຮົານີ້ດີດອກເນາະ. ມາກັນ ມານຳກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ຫົກເນາະ ຫົກຄົນມື້ນີ້ກໍໄດ້ ທາງບໍ່ແສນເນາະ. ສະບາຍດີ ສະບາຍດີ. ໂອ້ຍ ກຳລັງເບິ່ງຊ່າງເພິ່ນຂຶ້ນເສົາດັ້ງຢູ່. ຮະ? ຂຶ້ນດັ້ງຫວາ? ເສົາດັ້ງບໍ່? ໂອເຄບໍ່ ວ່າຊັ້ນ. ເປັນລຸ້ນຕາລິ້ງແລ້ວນະເນາະ. ເຈົ້າເຊື່ອໃຈບ່າວບຸນເຜີຍບໍ່ນີ້? ຮະ? ຊ່າງເຊື່ອໃຈບ່າວບຸນເຜີຍບໍ່? ເອີ ໂອ້ ເພິ່ນກໍຊ່າງເກົ່າຄືກັນເນາະ. ໂອ້ຍ ເລື່ອງຖຽງນານີ້ບໍ່ຕ້ອງຫ່ວງ. ຊິເອົາເຊໄປທາງໃດ? ມັກເຊໄປທາງໃດບອກໄດ້ໂລດ. ເອີ ຊົງກຸບນີ້ແຫຼະ. ໂອ້ ແບບນີ້ເລີຍເນາະ. ເອີ ມຸງມາພີ້ເລີຍເດ້. ໂອ້ ໂດຍ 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 ໂອ້ຍເນາະ ງາມ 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 ພີ່ນ້ອງເອີຍ. ຄັກແລ້ວບັດນີ້ນະ. ໂອ້ຍ ເຮັດຫຍັງອັນນັ້ນ? ໂອ້ຍ ຢ່າໄປຕອບຄູ່ມືຕົວເອງເດ້ເນາະ. ອັນນະ ໂອ້ ຄັກໆໆໆ. ເອີ ຕະປູມັນຍາວໂພດບໍ່? ພັບໄວ້ເນາະ. ມັນຍາວໂພດແລ້ວ. ຕະປູຍາວໂພດ. ຍາວໂພດແລ້ວແຊນເອີຍ. ໂອ້ຍເນາະ ເອີ ເອີ ຕະປູຍາວເພິ່ນກໍເລີຍພັບໄວ້. ຍັງອີກເພີ່ມອີກຢູ່. ເປັນຮູບເປັນໂຄງແລ້ວແຫຼະບາດນີ້ ບໍ່ຈິດເອີຍ. ໂອ້ຍ ເອົາໃຫ້ເພິ່ນ ຊ່າງເພິ່ນເຮັດໄປເນາະ. ສັງກະສີບາດນີ້ເນາະ. ເອີ ຍັງສັງກະສີແຫຼະ ກະໃຫ້ເພິ່ນຂຶ້ນໂຄງແລ້ວກ່ອນ. ໃຫ້ເພິ່ນຂຶ້ນໂຄງແລ້ວກ່ອນ. ໂດຍ ເພິ່ນຂຶ້ນໂຄງແລ້ວກ່ອນ ຈັ່ງນັ້ນ. ກິນນ້ຳກ່ອນພີ່ນ້ອງເອີຍ ຫິວນ້ຳເດ້. ໂອ້ເນາະ ບໍ່ມີຮົ່ມພີ່ນ້ອງເອີຍເນາະ ບໍ່ມີຮົ່ມຈອດລົດປານໃດ. ໂຕ ທັງບໍ່ຈິດເດ້ ງົບເຈົ້າ ນຳເຈົ້າມີເທົ່າໃດເກາະ? ຂອງຂ້ອຍ 3 ລ້ານ. ມີ 3 ລ້ານບໍ່? 3 ລ້ານ 3 ລ້ານ ແຕ່ວ່າພໍບໍ່ນີ້? ຊື້ສັງກະສີກໍໄດ້ຢູ່ ອາດຈະໄດ້ຢູ່. ສັງກະສີ ສັງກະສີບໍ່ເບິດຮອດນັ້ນນະ ມັນບໍ່ຫຼາຍປານນັ້ນດອກ. 3 ລ້ານເນາະ. ຄັນວ່ານັ້ນກໍເຫຼືອຈາກຊື້ສັງກະສີກໍເອົາໄວ້ຊື້ຜ້າກະຕາດຫັ້ນ ເບິ່ງກ່ອນເນາະ. ແຕ່ວ່າຊື້ສັງກະສີກ່ອນ. ເພາະວ່ານຳຂ້ອຍນີ້ມີແຕ່ຄ່າຊ່າງເດ້ ມີແຕ່ຄ່າຊ່າງ. ແລ້ວມື້ນີ້ວ່າອີກ ເພາະວ່າຕະກີ້ນະມີງົບຢູ່ 5 ລ້ານນະ ບັດນີ້ຄ່າຊ່າງນະ 4 ລ້ານນະ ອີກລ້ານໜຶ່ງ ບໍ່ແຊນກໍໄວ້ຊື້ເຄື່ອງ ຊື້ເສົານັ້ນນີ້ມາເດ້ ມາຊື້ອັນໃດທີ່ມັນບໍ່ພໍ ບໍ່ແຊນກໍຊື້ມາເພີ່ມໃສ່ອີກຊີ້ນະ. ເອົາລອງ ອີກລ້ານໜຶ່ງນະ ເນາະ ມັນບໍ່ພໍຈັ່ງໃດກໍດຽວ. ຕິດຕາມເບິ່ງເນາະ ບໍ່ຈິດເນາະ. ຊ່າງອັນນີ້ນະ ເຮົາຂຸດອັນນັ້ນເລີຍບໍ່ນີ້ນະ? ຂຸດຮອດພື້ນດິນເລີຍ ອັນຕົວເກົ່າໄດ້ບໍ່? ຂຸດເລີຍໂລດ. ຂຸດໄດ້ບໍ່? ເຈົ້າ ໂຕມັນຫຼາຍເຊັນເຕີບໄດ໋ນີ້. ເອີ ຈະໄດ້ຂຸດມາພີ້ອີກເດ້ນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ຂຸດເນາະອັນນີ້. ເອີ ຍັງຊິໄດ້ຍ້າຍດອກ. ຍ້າຍເດ້. ຍ້າຍບໍ່ນີ້ນະ? ຍັງບໍ່ທ່ຽງໄດ໋ນີ້ນະ. ໂອ້ຍ ມັນບໍ່ແມ່ນແນວນີ້ ບໍ່ເອົາ. ຍັງບໍ່ເອົາ. ມັນຕ້ອງແບບຊີ້ເນາະ ມັນຕ້ອງແບບຊີ້ເນາະ. ຍັງບໍ່ໄດ້ເບິດນະ. ເອົາເລີຍ ເອີ ແປງເບິດຄູ່ ເສົາ ຍັງຈະໄດ້ສຽງໃໝ່ເບິດບໍ່? ແປງ ແປງ ເອົາ ນັ້ນໆ ໄດ໋ ເຮັດໃຫ້ຄິດຮອດໄດ້ຊ່າງເອີຍ. ໂອເຄ ໂອເຄ. ເຮັດໃຫ້ຄິດຮອດໄດ້ເນາະ. ເອີ. ຍັງເຮັດເທິງກ່ອນ. ເອີ ໄວ້ຄິດຮອດແນ່ເນາະ. ແມ່ນ ຈັ່ງໄດ້ເຮັດດົນເນາະ. ໃສ່ບໍ່ດະ ເອົາໄປໄດ້ອີກໃສ່. ກຳລັງເລີ່ມພີ່ນ້ອງເນາະ. ເອົາແປ້ນມາອີກດູ ເບິ່ງ ແປ້ນມັນຈະຂ້າມແປ້ນເນາະ. ໝູຫັກບໍ່ໄປ. ດຽວໆ ເອົາແປ້ນຕົວນີ້. ເປັນງ່ອຍບໍ່? ອ້າວ ຜູ້ຊ່ວຍບໍ່ນີ້? ຜູ້ຊ່ວຍ ຜູ້ຊ່ວຍຊ່າງ. ເຊົ່າມາໄດ້ 500,000 ບໍ່ໄດ້. ໂອ້ ເຊົ່າມາອີກ ເຊົ່າມາອີກ. ໄປເຊົ່າມາ ຊ່າງເຊົ່າມາເນາະ. ເອີ ນີ້ຫຍັງອັນນັ້ນນະ? ເອີ ໃສ່ໂລດແຫຼະ. ຫຍັງ ນີ້ນະ. ໂອ້ ນີ້ແປ້ນເອົາໄປນັ່ງບໍ່? ເອົາໄປນັ່ງ ເອົາໄປນັ່ງ. ໂອ້ ໄປນັ່ງ ມັນໄປຍາກ. ບໍ່ໄດ້ຂະຫຍັບໄປເນາະ. ບໍ່ໄດ້ເຫັນໜ້າເຫັນຕາພີ່ນ້ອງເອີຍເນາະ. ໄດ້ຂະຫຍັບໄປ ຂະຫຍັບໄປ. ແອບແລ້ວພີ່ນ້ອງເອີຍ ກຳລັງຕອກ ກຳລັງເຮັດ. ເອີ ແຫ້ງຕຶງໆເນາະ. ໃສ່ຊິຍົວແຮງ. ເອີ ໃສ່ຊິຍົວແຮງແໜ້ນຄັກເດ້ເນາະ. ໃສ່ຊິຍົວໃສ່ຂ້າວເນາະ. ແລ້ວເກັບໃສ່ຈົນເທົ່າມັນບໍ່ໄດ້ຂ້າວ ເຮົາກໍຈັ່ງເບິ່ງກ່ອນ ເຮົາໄລ່ເບິ່ງບັດແຫຼະ. ຖ້າມັນບໍ່ພໍເຮົາກໍຈັ່ງໄລ່ໃໝ່ ປະກອບໃສ່ເບິ່ງກ່ອນເນາະ. ອ່ະ ເດີເຫຼັກເດີ. ເອີ ເຫຼັກຕະປູ. ອັນນີ້ຈະເປັນເຮືອນແມ່ຕູ້ຄູນພີ່ນ້ອງເອີຍ ແລ້ວເນາະ. ດີໃຈນຳແລ້ວ ຈະເປັນຈັ່ງໃດເນາະ. ອ່ະ ແລ້ວ ກໍໄດ້ ຊ້ອນກັນບໍ່? ແຕ່ວ່າ ພໍໄດ້ຢຽບເຄິ່ງເນາະ. ງາມແລ້ວພີ່ນ້ອງເອີຍ. ອັນເອົາ ຕົວມຸງນີ້ 9 ກັບ 12. ອັນສັງກະສີຫັ້ນບໍ່? ແມ່ນແຫຼະ. 9 ກັບ 12 ບໍ່? 9 ຟຸດທາງຫົວ. ເອີ. 8 ຟຸດນີ້ມັນສັ້ນໂພດ. ເອົາ 9 ຟຸດ ມັນບໍ່ຫົ່ມ. ມັນບໍ່ຫົ່ມເນາະ ຕ້ອງໃຫ້ມັນດື້ໜ້ອຍໜຶ່ງເນາະ. ເອົາເຂົ້າ ຍັງບໍ່ທັນຮອດສັງກະສີນະ. ໂອ້ເນາະ ແມ່ນຢູ່ ລະຊ່າງ ຍັງບໍ່ຮອດສັງກະສີ ບໍ່ຮອດວ່ານະລະວ່າ. ໄປອີກ ໄປ. ບໍ່ ອັນສັງກະສີ ສັງກະສີນະ ຕ້ອງໄລ່ເຜື່ອໄວ້ ເພາະວ່າໜ້າມັນນ້ອຍເດີ ໜ້າມັນຮອມ. ສົມມຸດວ່າເຮົາໄລ່ເບິ່ງວ່າ 10 ແຜ່ນ ເຮົາຕ້ອງເຜື່ອອີກແຜ່ນໜຶ່ງໂລດຂ້າງມັນນະ. ເອີ. ເພາະວ່າມັນຮອມເດ້ ບໍ່ ຄືແຕ່ກີ້ເນາະ. ມັນບໍ່ຄືແຕ່ກີ້. ປະມານ 50 ມັນດຽວນີ້ເນາະ ແມ່ນບໍ່? ແປມັນ. ແມ່ນບໍ່? ຮະ? ແມ່ນ 50 50 ເຊັນເນາະ ດຽວນີ້ເນາະ. ສັງກະສີ. ຮອດ 50 ບໍ່ຮອດຊ້ຳ. ແຕ່ເກົ່ານະແມັດເດ້ 80. ບໍ່ຮອດ ບໍ່ຮອດເດ້. ແຕ່ກໍ 80 ເນາະ. ມັນບໍ່ຮອດ ເຈົ້າ. ມີແຕ່ວ່າເວົ້າໄປກ່ອນນະບໍ່ໄດ້ພີ່ນ້ອງເນາະ ມີແຕ່ວ່າ ຖ້າວ່າຕົວຈິງໂລດນະ. ເຮົາບໍ່ເວົ້າໄປກ່ອນກໍໄດ້. ເຮົາເວົ້າໄປກ່ອນກໍໄດ້. ດຽວເພິ່ນ ເຮົາຈັ່ງລໍຖ້າເບິ່ງ. ໂອ້ ໃສ່ຊິຍົວແລ້ວ ຫາວ່າຈິດເອີຍ. ໃສ່ຊິຍົວແລ້ວ. 12 ມັນ 12 ຟຸດນີ້ 3 ແມັດ 60 ຄວາມຍາວມັນ. ດຽວລົງໄປເບິ່ງກະທັກມັນດູ. ອັນນີ້ລະນາ ໂອ້ຍ ມັນ 4 ແມັດປາຍພຸ້ນວ່າ 3 ແມັດປາຍນີ້ແຫຼະ. ເອີ ອັນໃດງາມເຮັດເອົາຊ່າງເອີຍ. ເນາະ. ຂ້ອຍແຊນ ເຈົ້າເບິ່ງໃຫ້ຂ້ອຍແດ່ ຈັບເສົານັ້ນແຫຼະ ເຈົ້າເບິ່ງໂຮມຢູ່ພຸ້ນໄດ້ໃຫ້ຂ້ອຍແດ່ ໃຫ້ຂ້ອຍບໍ່ ບໍ່ໄດ້ ແບບໃດ? ຫຍັບລົງອີກບາດໜ້ອຍໜຶ່ງກໍໄດ້. ຮະ? ຫຍັບລົງອີກບາດໜຶ່ງ. ນີ້ເຈົ້າເອົາໄມ້ຫັ້ນ ເຈົ້າເອົາໄມ້ເປາະນີ້ໃຊ່ ໄມ້ເປາະເຮົາເດ້ມາຕັ້ງເບິ່ງ. ພໍດີເລີຍ. ອໍ ເສົາບໍ່? ເອົາເພີຍ ເສົາວ່າຢູ່ຫະ. ກ່ອນ ເບິ່ງກ່ອນ ບໍ່ເຜົາວ່າພໍດີ. ຕ້ອງແທກມັນກ່ອນເນາະ. ຕັ້ງເບິ່ງຢູ່. ຕັ້ງໃຫ້ຂ້ອຍແດ່ ເບິ່ງມັນໂຮມໄດ້ຊ່ຳໃດຫັ້ນ. ໂອ້ຍ ໄດ້ບໍ່? ໄດ້ບໍ່ ບ່າວແຊນ? ກາຍວ່າໂຮມແລ້ວນະ. ໄດ້ໂພດ ໄດ້ຢູ່. ໄດ້ບໍ່? ໄດ້ ໂອເຄ. ຍັງມັນຫຼາຍໂພດ. ໂອເຄ. ມັນຍັງຈະເປີດໄດ້ຕັ້ງອີກຈັ່ງຊັ້ນຕິ. ຍັງລາມຢູ່ເນາະ. ບໍ່ ວານນີ້ນະ ດື່ນວານ ນາທີມັນ. ຮະ? ບໍ່ແລ້ວ ມັນໄມ້ມັນບໍ່ເຖິງ. ບໍ່ເຖິງ. ນາທີມັນກໍພຸ້ນແລ້ວ ຄັນນາທີ ນາທີມັນທີ່ໄດ້ ມັນຈະ ໄມ້ເຮົານີ້ຕິ. ໄດ້ຢູ່ ໄດ້ ໄດ້. ໂອ້ ແລ້ວກໍເຮົາກໍ ເຮົາເອົາຊ່ຳຕົວນີ້ເນາະ. ນີ້ເດ້ເນາະ. ເຮົາເອົາຊ່ຳຕົວນີ້ເນາະ. ມັນບໍ່ເຖິງ ບ່າວແຊນ. ເຮົາເອົາຊ່ຳເຊຍຕົວນີ້ນະ. ວາງແລ້ວພໍດີແລ້ວ ມັນຈົນກາຍຍັງວ່າ. ເອີຍ ພໍດີເລີຍ. ມັນບໍ່ງາມເລີຍຕໍ່ເນາະ. ມັນບໍ່ງາມຕິ ແບບມັນຊິຄ້ຳກັນ. ມັນເອົາຊ່ຳຕົວນີ້ເລີຍ. ຊ່ຳຕົວນີ້ແຫຼະ. ພໍດີແກເຮົານັ່ງມັນກໍກວ້າງເຕີບຢູ່ໄດ້ລະ. ໃຫ້ເຮົາກໍໄປຫ້ອງເນາະ ມັນກໍມ່ວນໄດ້ແລ້ວ. ເຈັດຄົນ ແປດຄົນເນາະ ທີມງານເຮົາເນາະ. ມາ ມາ ເອົາ ສະບາຍດີ ຈັບຄ່ອຍໆແດ່. ສະບາຍດີ ສະບາຍດີ ສະບາຍດີ. ໃສ່ຄົນລະຂ້າງ ໃສ່ຄົນລະຂ້າງເຄີຍ. ໃສ່ຄົນລະຂ້າງໄດ້ບໍ່? ຕັດໂລດ ຕັດໂລດ. ໂອ້ຍ ປະມາ ມາ. ບໍ່ ມັນມີຕົວສັ້ນຢູ່ແລ້ວວ່າຊ່າງ. ຕົວຍາວນະ ເອົາມັນນະ ພວກກໍໄດ້ ກໍໄດ້. ແຕ່ລາວເສັ້ນມັນນະ ເອົາຕົວຫາເລືອກເສັ້ນສັ້ນນະ ໃສ່ຕົວຫົວດີກວ່າວ່າ. ເຈົ້າວ່າມີຕົວສັ້ນຢູ່ຈັກບໍ່? ບໍ່ມີໜຶ່ງເລີຍ. ຮະ? ຕົວນັ້ນເດ້ ບ່າວແຊນເບິ່ງ. ໃສ? ຕົວນີ້ບໍ່? ຕົວຂາວໆຫັ້ນນະ ທີ່ສັ້ນໆຕົວນີ້. ຕົວນີ້ມັນສັ້ນຢູ່ນີ້ນະ. ເອົາໄປ ເອົາໄປ. ນີ້ໄດ້ຢູ່ນີ້ ເນາະ ມັນຕົວມີ ອັນນັ້ນຍາວ ມັນຍາວທັງຫົວຊະ. ຕົວນີ້ບໍ່ແມ່ນບໍ່ ຕົວນີ້ນະ? ຕົວນັ້ນເອົາໄວ້ໃສ່ອັນ ບາງເທື່ອມັນອາດຈະເປັນຕົງກໍໄດ້ ບ່າວແຊນເລີຍ. ຕົງບໍ່? ສ່ຳກັນບໍ່ໄມ້? ສ່ຳກັນບໍ່? ກ້ອນດຽວຫັ້ນນະ. ສ່ຳກັນເລີຍກໍໄດ້. ໄມ້ມັນສ່ຳກັນເນາະ. ສາມໂຕກັບອັນນັ້ນ. ມີແຕ່ ສາມໂຕເລີຍ. ເອົາລະ ເສັ້ນນີ້ໄປທາງໜ້າກ່ອນ ແຕ່ທາງນີ້ເຮົາຫາໃສ່ ຫາຄັດເອົາໄມ້ແບບ ເອົາໄປທາງໜ້າກ່ອນກໍໄດ້ ໃສ່ທາງໜ້າສາມໂຕກ່ອນ. ສາມໂຕໄດ້ແລ້ວ. ບໍ່ຍາວດິ. ໃສ່ທາງໜ້າສາມໂຕກ່ອນ. ໄດ້ແລ້ວ ທາງໜ້າສາມໂຕ. ສາມໂຕແລ້ວບໍ່? ມັນກໍຄືວ່າມັນຍາວເນາະ ໄມ້ມັນຍາວໄດ້ທຸກອັນເລີຍເດ້. ອັນນີ້ຮະ ໄດ້ແລ້ວຕົວນີ້. ຖືວ່າລົງໄປທາງນີ້ກໍ ຕັດເອົາຕົວນີ້ ນີ້ກໍ ຕ້ອງໄດ້ຕັດແລ້ວເນາະ ບ່າວແຊນເນາະ. ຕັດແລ້ວເນາະ. ນີ້ຕົວນີ້. ມັນຍາວເດ້ຈ້ະ ດີແລ້ວມັນຍາວ ໃຫ້ກວ່າມັນສັ້ນເດ້ເນາະ. ເຮີ້ຍ ເຮີ້ຍ ຕົວນັ້ນນີ້ຊິມັນເຖິງບໍ່ຈັກຕົວນັ້ນ ເຈົ້າມາໃຫ້ໄປລອງເບິ່ງດູ. ມັນສັ້ນໂພດ. ມາລອງເບິ່ງກ່ອນ. ເອົາ ທາງຫຼັງເດ້. ຕົວນີ້ກໍເອົາໄລ່ເອົາຕົວນີ້ອອກເລີຍ ຕັດຕົວນີ້ອອກກິນນີ້ ເອົາແຕ່ຄານ. ບໍ່ນ້ອຍໂພດບໍ່ເຮີ້ຍ? ບໍ່ນ້ອຍດອກ ທາງຫົວບໍ່ເປັນຫຍັງ. ທາງຫົວເດ້. ໄມ້ໜ້າໄມ້ມັນບໍ່ຄືກັນເດ້ນີ້. ເອົາໃສ່ກາງເອົາເລີຍ. ແລ້ວມັນນ້ອຍໂພດ. ເຮົາຊິຍົວມັນເດ້. ຊິຍົວມັນ. ມາ ເບິ່ງຄືໆຢູ່. ລອງເບິ່ງບໍ່? ມາວາງເບິ່ງກ່ອນ ເບິ່ງຄືຊິຄືໆຢູ່ ຂ້ອຍເບິ່ງ. ມັນໄດ້ກໍເອົາເນາະ. ຄັນບໍ່ລອງມັນກໍບໍ່ຮູ້ນະເຮີ້ຍ. ມັນຕ້ອງລອງເບິ່ງເນາະ. ນີ້. ໂອ້ ໄດ້ເລີຍ ພໍດີເລີຍ. ເຫັນບໍ່? ພໍດີຊ່ຳນີ້ນະ. ໂອເຄບໍ່? ໄດ້ ໄດ້ ໄດ້. ແນ່ ໂອເຄຫັ້ນແຫຼະ. ມັນກໍປະມານນີ້ ຫ່າງຈາກສີ ມັນກໍຊິມາສີນັ້ນເນາະ. ອອກມາບໍ່ໄກດອກ. ໄດ້ຕັດ ປະມານນີ້ໄດ້ອອກມາກະ ປະມານນີ້ເດີ. ເອົາທີ່ເປັນແບບເລີຍຊ່າງ ເອົາທີ່ເປັນແບບເລີຍກໍໄດ້. ເປັນແບບເລີຍ. ແທກເອົາໄມ້ຕົວນີ້ແຫຼະເປັນແບບໂລດ. ເອົາໄມ້ທີ່ເປັນແບບໂລດນີ້. ເຮົາຕັດກໍຕັດສ່ຳກັນໂລດເນາະ. ເຮົາເອົາໄມ້ນີ້ເປັນແບບເນາະ ກໍໄດ້ນີ້. ໂອເຄ ໄດ້ຄັກແລ້ວ. ໄດ້ຕັດຖິ້ມຕົວນີ້. ເຮີ້ຍ ເຫັນບໍ່ຊໍນະຫັ້ນ ຊໍຂີດ ເບິ່ງບໍ່ໄດ້. ເຫັນໄມ້ຖືກເນາະ. ໄດ້ແລ້ວ ພໍດີເອົາທີ່ເປັນແບບໂລດກໍໄດ້ ມັນງາມພໍດີແລ້ວ. ໃສ່ໄມ້ເປາະ ໃສ່ໄມ້ເປາະເຮົາເດ້. ໄມ້ເປາະ ມັນຍັງໄມ້ເປາະໄວ້. ເກີນ 2 ອາທິດດອກ ບ່າວແຊນເອີຍແລ້ວ. ວ່າ 2 ອາທິດ ກໍຄືວ່າໄດ້ ຄັນມີເຄື່ອງຄົບກໍບໍ່ຮອດໄດ້ 2 ອາທິດເນາະ. ເວົ້າເຜື່ອໄວ້ ເວົ້າເຜື່ອໄວ້ເນາະ. ເວົ້າເຜື່ອໄວ້. ໂອ້ ຄັນອຸປະກອນມັນພຽງພໍນີ້ ມັນບໍ່ໄດ້ຮອດແທ້ 2-3 ມື້ສຳເລັດພຸ້ນແຫຼະ. ໂອ້ເນາະ ອັນໃດຕ້ອງການຫຍັງກໍຈັບມາໃສ່ ມາໃສ່ ມັນກໍພໍໄວເນາະ. ມື້ກໍຈະໄດ້ຂຶ້ນມາອີກ ເອົາອັນນັ້ນໃສ່ແຫຼະ ມາເອົາຫຼັງຄາ ຊື້ຫຼັງຄາ. ແລ້ວບັດນີ້ພີ່ນ້ອງເອີຍ ເອົາ ດຽວເຮົາຊິໃຫ້ເບິ່ງມຸມໄກໆກ່ອນ. ກຳລັງໃສ່ສີຍົວພີ່ນ້ອງເອີຍ ໃສ່ສີຍົວໃສ່ເຂົ້າ ແຕ່ວ່າເຂົ້ານີ້ກໍໄດ້ອາດຈະບໍ່ພໍ ແຕ່ວ່າກໍເບິ່ງກ່ອນເນາະ ເຮົາກໍຈັ່ງຕິດຕາມເບິ່ງ. ຕົວນີ້ອາດຈະເປັນເຊຍກໍອອກມານີ້ ມັນຈະໄດ້ຊ່ຳນີ້ພີ່ນ້ອງເອີຍເນາະ ໄດ້ຊ່ຳຕົວນີ້ ໄດ້ ເຮົາກໍໄກ່ຂຶ້ນນີ້ເລີຍ ແລ້ວກໍພຸ້ນມັນກໍຈະເປັນໝ່ອງຄົວຢູ່ຄົວກິນ ຫຼືວ່າເປັນມີໝ່ອງນັ່ງນະ ວ່າແລ້ວກະເນາະ. ເຊຍຂອງມັນ ມີເຊຍນັ່ງຕ່າງຫາກ ອັນນີ້ຄືເປັນຫ້ອງເນາະ ປະມານນີ້ເນາະ. ສະປະໜ້ອຍ ເລັກສະປະໜ້ອຍ ຮັບເດີ ຮັບໄດ້ຫວາ? ນີ້ຕົວປູນີ້ ໄມ້ຕຽງເດືອ ພີ່ນ້ອງ ໄມ້ປຸງໄມ້ແປ້ນເນາະ. ປຸງໄມ້ແປ້ນກໍເບິ່ງກ່ອນ ໃສ່ເບິ່ງກ່ອນ ຖ້າວ່າມັນບໍ່ພໍກໍຊິຄືເກົ່າແຫຼະ ໂທຖາມທາງເພິ່ນນັ້ນແຫຼະພີ່ນ້ອງເອີຍ. ຕໍ່ເບິ່ງກ່ອນ ໃສ່ເບິ່ງກ່ອນເນາະ. ນີ້ພີ່ນ້ອງເອີຍ ເຫຼັກຕະປູເພິ່ນກໍປາໂຕ ຂັດຄັກອີ່ຫຼີເນາະ ແບບຕີງບໍ່ໄດ້ເລີຍເນາະ. ຕີງບໍ່ໄດ້ເລີຍ ມັນຂັດເຫຼັກຕະປູ ຄືເຮົາຫ້າດອກເລີຍ ນີ້ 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 ນີ້ເນາະ ຕີງບໍ່ໄດ້ເລີຍ ຕີງໄປທາງໃດກໍຂັດບໍ່ໄດ້ເນາະ. ຄົນມາແລ້ວນີ້ນະ ບໍ່ຢາກເປົ່າປານໃດ ເຮັດແຕ່ປ້ານະ. ມີເຫຼັກສີ່ຄົນ ເດ້ ມັນຕ້ອງໄດ້ປ້າແບບນີ້ຈັ່ງເຂົ້າ. ຄັກເດີຫຼານເດີ ເອົາ ພີ່ນ້ອງເອີຍ ໄດ້ຫຍັງນີ້ແມ່ຕູ້? ນົມ ໄດ້ນົມ ນົມ ປາ ມີບໍ່? ມີ ໃຜຊື້ມາໃຫ້ເດ? ອອກມາແຕ່ທາງໄທ ຍ່າງພຽງລະລືມລະ ເພິ່ນບອກຄືນ. ອໍ ນັບເປັນເງິນແດ່ ເພິ່ນມີໃຫ້ຊື້ເຂົ້າຕົ້ມຂະໜົມມາໃຫ້ເນາະ. ແມ່ນ ນົມ ມາມ່າ 200,000. ໂອ້ ໂດຍ ໂດຍ ພໍໄດ້ຢູ່ໄດ້ກິນເນາະແມ່ຕູ້ເນາະ. ເມື່ອຕຽງເຂົ້າມາຫາແມ່ຕູ້ອີກບໍ່? ເຂົ້າມາເທື່ອດຽວ ເຂົ້າມາເທື່ອດຽວບໍ່? ແຕ່ມື້ກ່ອນພຸ້ນບໍ່? ມື້ກ່ອນພຸ້ນແຫຼະ ທັງຊິງທັງເກີບມັນເດ້ ທັງຊິງທັງເກີບທັງ ໂດຍ ໂດຍ ປ້າ ເອົາ ດີໃຈນຳແມ່ຕູ້ຈ້ະພີ່ນ້ອງເອີຍເນາະ ກໍມີແຕ່ຕິດຕາມເບິ່ງຫັ້ນແຫຼະແມ່ຕູ້ເອີຍ ເພິ່ນເຮັດໄປເລື້ອຍໆຫັ້ນແຫຼະ ທາງພວກລູກເອງກໍຊິມີແຕ່ມື້ໃໝ່ພຸ້ນແຫຼະ ຈັ່ງຊິເຂົ້າມາອີກບາດນີ້. ມື້ນີ້ກໍມາຈອບມາຢ້ຽມເບິ່ງນຳຊ່າງເພິ່ນນັ້ນແຫຼະພີ່ນ້ອງເອີຍ. ຂາດເຫຼືອຫຍັງກໍຈັ່ງວ່າກັນທີຫຼັງບາດນີ້ເນາະ ໃຫ້ເພິ່ນເຮັດໄປກ່ອນ ຊ່ຳເຄື່ອງມີຊະກ່ອນ. ແນວໃດກໍຕາມ ໂດຍ ແລ້ວໆ ຖ້າວ່າຂຶ້ນນະ ມາຂຶ້ນນຳກັນໄດ໋ ໃຫ້ປະໃຫ້ຖິ້ມ ມານຳກັນ ພາແມ່ຂຶ້ນ. ໂອ້ ທຳມະດາເດ້ວ່າເນາະ ຕ້ອງມາເດ້ ມາຈູງແມ່ຂຶ້ນ. ບໍ່ມີພຽງກິນ ກໍກິນແຈ່ວບັກເຜັດນຳແມ່ນແລ້ວ. ໂດຍ ມີຫຍັງກໍກິນໄປໄດ້ເນາະ ມາຄ້ຳມາຄູນ ຢູ່ດີມີແຮງນຳກັນນັ້ນແຫຼະເນາະ ແມ່ຕູ້ເນາະ. ເປັດຄືໄກ່ລະ ຄັນຊິວ່າມີຂອງກິນ ເພິ່ນມາ ເພິ່ນບໍ່ມີຂອງກິນ ກິນແຈ່ວຫັ້ນແຫຼະ ຈ້ຳແຈ່ວເນາະ ມີຫຍັງກໍກິນໄປໄດ້ວ່າເນາະ. ຊິກິນໃນໝາກຂາມນະ ເກັບຜັກມາລວກ ໂດຍ ກິນ ກິນຍັງບໍ່ ບໍ່ຍາກເດ້ເນາະ ແມ່ຕູ້ເນາະ ບໍ່ຍາກດອກ ຢູ່ດີມີແຮງ. ໂດຍ ແລ້ວຕິດຕາມເບິ່ງພີ່ນ້ອງວ່າຊິແລ້ວມື້ໃດເນາະ ຖືວ່າເຮົາເຮັດໃຫ້ແມ່ຕູ້ເພິ່ນພໍໄດ້ຢູ່ໄດ້ເຊົາ ກະ ແຄ່ແນ່ເຮັດໃຫ້ດີກວ່າເກົ່າເນາະ ພໍໄດ້ອອກໄປອັນຕົວນີ້ກະພໍໄດ້ລັອກໄດ້ໃສ່ກຸນແຈໄວ້ ຢ່າງປອດໄພເນາະ. ໂດຍ ຈະທຳກັນນັ້ນແຫຼະ. ໄປ ແຕ່ພວກລູກຊິໄປວຽກຕໍ່ກ່ອນເດີ ບັດນີ້ເດີ. ບໍ່ໄດ້ມື້ໜ້າມື້ໃນລູກຊິຂຶ້ນມາໃໝ່. ມື້ນີ້ກໍມາເບິ່ງນຳຊ່າງເພິ່ນ ພີ່ນ້ອງເອີຍ ກໍປະມານນີ້. ບໍ່ໄດ້ມື້ອື່ນ ຄັນວ່າບໍ່ຍາກບໍ່ຊ້າກໍຊິຂຶ້ນມາອີກ ພໍໄດ້ຊື້ສັງກະສົງກະສີມາເບິ່ງນຳເພິ່ນນີ້ແຫຼະ ວ່າອັນໃດຂາດເຫຼືອຫຍັງກໍຈັ່ງວ່າກັນທີຫຼັງອີກເນາະ ແມ່ຕູ້. ໂດຍ ໂດຍ ເອົາ ສະບາຍດີເດີແມ່ຕູ້ເດີ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໂທ້ ເອົາ ໂອ້ ທາງຜູ້ບ່າວເພິ່ນກໍມາມື້ນີ້ ພີ່ນ້ອງເອີຍ. ສະບາຍດີເດີ ບ່າວຊຽງນາ ພີ່ນ້ອງເອີຍ. ບໍ່ໄດ້ພໍ້ກັນແຕ່ດົນແລ້ວເນາະ. ແມ່ນ ໂທ້ ເອີຍ ວ່າສູງຂຶ້ນບໍ່? ສູງຂຶ້ນໃຫຍ່ກວ່າເກົ່າບັດນີ້ເນາະ. ແມ່ນຕັ້ງຕາບໍ່? ດຽວບໍ່ໄດ້ພໍ້ກັນດົນເນາະ. ແມ່ນ. ໃຊ້ຂະໜົມນະ. ຮະ? ຕ້ອນໄດ້ບັດນີ້ ມາແຕ່ຫາເງິນເນາະ ມາແຕ່ຝັ່ງໄທ. ມີຂະໜົມມາຕ້ອນເພິ່ນພີ່ນ້ອງ. ວ້າຍເນາະ. ຂະໜົມກໍຢູ່ເຮືອນຢູ່ຊານ. ເອົາຢອກວ່າຢອກ ມາແຕ່ດົນແລ້ວບໍ່? ກະດົນເຕີບແລ້ວ ເນາະ ໄດ້ອາທິດໜຶ່ງແລ້ວ. ອາທິດ ໂອ້ ໄດ້ອາທິດໜຶ່ງແລ້ວ. ແມ່ນ ເກືອບ ບໍ່ແມ່ນໃໝ່ເດ້ ບໍ່ແມ່ນມາໃໝ່ເດ້ເນາະ. ແມ່ນ ບໍ່ແມ່ນມາໃໝ່ ດົນເຕີບແລ້ວ. ຊິໄປອີກບໍ່? ກະຄືຊິບໍ່ໄດ້ໄປດອກບັດນີ້. ເບິ່ງກ່ອນເນາະ. ແມ່ນ ຄືຊິເບິ່ງກ່ອນ ຟັງໄປເລື້ອຍໆ. ຖ້າບໍ່ມີງົບກໍຄືຊິໄດ້ໄປອີກ. ເອົາ ມາສູ້ກັນອີກເນາະ. ມາສູ້ອີກ. ໂດຍ ໂດຍ. ຖືວ່າຫາຍໜ້າຫາຍຕາໄປດົນເນາະ. ໂດຍ ດົນພໍສົມຄວນຢູ່. ປີປາຍ. ອັນຕົວນີ້ກໍຝາກຊ່ອງໃຫ້ເດີທຸກຄົນເດີເນາະ. ໂດຍ ໂດຍ. ຕິດຕາມຊ່ອງຂອງບ່າວນາຄືເກົ່າເນາະທຸກຄົນເນາະ. ຊ່ອງເກົ່າບໍ່? ເປັນພາສາອັງກິດ ບ່າວນາກໍເປັນພາສາອັງກິດ ເປັນສະຕູດິໂອ. ໂອ້ ໂດຍ ໂດຍ. ປ່ຽນຊ່ອງ ຕະກີ້ເປັນບ່າວຊຽງນາ. ປ່ຽນໃໝ່ເນາະ. ບ່າວນາສະຕູດິໂອ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ຕິດຕາມເບິ່ງ. ໂດຍ. ສູງຂຶ້ນ ເນາະ ນີ້ເສົາເກົ່າເຮືອນຂອງແມ່ຕູ້ເພິ່ນອັນນີ້ ພີ່ນ້ອງເອີຍເນາະ. ອັນນີ້ຍັງບໍ່ທັນໄດ້ຍົກຂຶ້ນຈັກເທື່ອບໍ່ແມ່ຕູ້ ຫຼືວ່າໃດນີ້? ເຄີຍຍົກຢູ່ບໍ່? ບໍ່ໄດ້ກໍຫາເຄື່ອງມາຕຽມໄວ້ແລ້ວນີ້ເນາະ. ພີ່ນ້ອງເອີຍ ແຕ່ວ່າຕົວນີ້ກໍຍັງບໍ່ທັນໄດ້ຍົກຂຶ້ນ. ທີ່ເສົາເກົ່າຂອງແມ່ຕູ້ເພິ່ນອັນນີ້ ພີ່ນ້ອງເອີຍ ກຳລັງຊິເຮັດ ແຕ່ວ່າກໍຍັງບໍ່ທັນໄດ້ເຮັດ ບໍ່ໄດ້ເອົາໄວ້ໃຫ້ເພິ່ນ ກອບເພິ່ນຍໍອອກອີກບາດໃດ ມັນຈັ່ງກວ້າງເນາະ. ໄມ້ແດງອີກເດ້ນີ້ກະ ໂອ້ ໄມ້ແດງອີກ ມີແຕ່ໂຕແກ່ນໆອີກ ພີ່ນ້ອງເອີຍ ນີ້ກໍໄດ້ ຄັກແທ້ນີ້ເນາະ. ຕົວນີ້ກໍສູງເຕີບ. ໄປຊ່າງເດີ ກັບປ້າເດີ ມີຫຍັງກໍໂທຫາເດີ. ໂດຍ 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 ໂດຍ. ແລະມື້ໜ້າມື້ໃນຊິຂຶ້ນມາໃໝ່ ມີຫຍັງກໍໂທບອກເດີ. ໂດຍ ໂດຍ. ໄປພີ່ນ້ອງເອີຍ ຂໍຕົວໄປກ່ອນ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກໍມາອັບເດດເບິ່ງເຮືອນເບິ່ງຊານຂອງແມ່ຕູ້ຄູ່ ທາງຊ່າງເພິ່ນກໍກຳລັງເລີ່ມເຮັດພີ່ນ້ອງເອີຍ. ເອົາ ຂໍຕົວໄປກ່ອນເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເອີຍ.